ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ບ່າວສົມຈິດກໍບໍ່ໄດ້ທັກທາຍພໍ່ແມ່ພີ່ນ້ອງດົນແລ້ວເນາະ, ບໍ່ໄດ້ເຄື່ອນໄຫວດົນແລ້ວ. ພໍ່ແມ່ພີ່ນ້ອງຊິບໍ່ລືມບ່າວສົມຈິດບໍ່ນໍ? ຕອນນີ້ບ່າວສົມຈິດກໍໄດ້ມາທຳງານຢູ່ທີ່ປະເທດໄທເດີພີ່ນ້ອງເດີ. ກໍຖືວ່າປະສົບການຊີວິດຂອງບ່າວສົມຈິດເນາະ ກໍມີຫຼາຍສິ່ງຫຼາຍຢ່າງຊິເວົ້າສູ່ຟັງພີ່ນ້ອງເອີຍເນາະ. ການທຳງານນີ້ມັນກະດີຢ່າງໜຶ່ງ ແລະ ຢ່າງເສຍຢ່າງພີ່ນ້ອງເອີຍ. ຖືວ່າປະສົບການຂອງບ່າວສົມຈິດມາທຳງານນີ້ເນາະ ມັນກະຊິວ່າຈັ່ງໃດວະ ປະສົບການຊີວິດນີ້ ຄວາມຮູ້ສຶກພີ່ນ້ອງເອີຍເນາະ ມາແລກໆນີ້ນະ ໃນການລົງຊີວິດ ຍອມຮັບວ່າເມື່ອຍໆ ພີ່ນ້ອງ. ແຕ່ກໍເຂົ້າໃຈເນາະ ການມາເຮັດວຽກເຮັດງານມັນກໍເມື່ອຍຢູ່ແລ້ວ ແຕ່ວ່າບ່າວສົມຈິດເນຍບໍ່ເຄີຍເຮັດມາກ່ອນເນາະ ກໍເລີຍເມື່ອຍໆ ພີ່ນ້ອງເອີຍ. ກໍຖືວ່າຜ່ານມາໄດ້ພີ່ນ້ອງ ໃນການໃຊ້ຊີວິດ ໃນການເປັນລູກຈ້າງເຂົານີ້ ຖືວ່າບໍ່ມີຄຳວ່າສະບາຍດອກພີ່ນ້ອງເອີຍ ບໍ່ມີຄຳວ່າສະບາຍເດັດຂາດເລີຍ. ມີຫຼາຍສິ່ງຫຼາຍຢ່າງທີ່ປະສົບພົບພໍ້ກັບບ່າວສົມຈິດເນາະ. ມີຄົນດູຖູກກໍມີເນາະ ບາງນາຍຈ້າງນີ້ກະ ເພິ່ນກະຮ້າຍກະດ່າກໍມີ ເປັນທຳມະດາເນາະ. ບາງຄັ້ງນີ້ ໂອ້ ເຮົາຕ້ອງທົນພີ່ນ້ອງເອີຍ. ເອີ້ນວ່າມັນບໍ່ມີໃຜດອກຢາກມາເຮັດເນາະ ຕ່າງແຕ່ວ່າມັນກະຈຳເປັນໃນຊີວິດວ່າຊັ້ນຊະ ມັນອາດຈະເອີ້ນວ່າມາຫາເງິນກໍວ່າໄດ້ເນາະ. ແຕ່ສຳລັບຜູ້ໃດຖືກນາຍຈ້າງດີກໍດີໄປເນາະ. ສຳລັບບ່າວສົມຈິດມັນກະ 70 ເປີເຊັນ. ບາງຄັ້ງກໍນາຍຈ້າງນີ້ ໂອ້ ລາແທ້ລາວ່າ ແລ້ວມັນກໍໄດ້ອົດທົນໄປກ່ອນ ຊີວິດເນາະ. ນີ້ແຫຼະການໃຊ້ຊີວິດຂອງບ່າວສົມຈິດພີ່ນ້ອງເອີຍເນາະ ຖືວ່າລຳບາກຢູ່ໄດ໋ລະ ເມື່ອຍແດ່ ແຕ່ກໍບໍ່ເຄີຍທໍ້ເດ້ພີ່ນ້ອງ ບໍ່ເຄີຍທໍ້ ບ່າວສົມຈິດກໍບໍ່ເຄີຍທໍ້ ສູ້ຊົນ. ເຖິງຊິມີບັນຫາຫຍັງກໍແລ້ວແຕ່ເນາະ ອົດທົນ ອົດກັ້ນກັບສິ່ງທີ່ເຂົາເວົ້າເຮົາ. ຖ້າເຮົາຜ່ານຈຸດນີ້ໄປໄດ້ ຄິດວ່າບັນຫາດັ່ງກ່າວມັນຄືຊິດີນະ ດີຂຶ້ນວ່າຊັ້ນຊະ. ເອີ້ນວ່າໄປຢູ່ໃສ ມັນກໍຫຼີກລ່ຽງບໍ່ໄດ້ເນາະ ຄຳວ່າດູຖູກເນາະ ຄຳເວົ້າຄຳວ່າຄຳຈາ ມັນກໍຫຼີກລ່ຽງບໍ່ໄດ້ຢູ່ແລ້ວເນາະ ເຂົ້າໃຈຢູ່. ແຕ່ບາງຄັ້ງນີ້ ຊີວິດເນາະ ຄົນເຮົາມີຫົວຈິດຫົວໃຈເນາະ ເຖິງເພິ່ນຊິດ່າຫຼາຍປານໃດກໍແລ້ວແຕ່ເນາະ ແຕ່ບ່າວສົມຈິດກະອົດທົນຫັ້ນແຫຼະ ອົດທົນໄປກ່ອນ ໃນຊີວິດກໍໄດ້. ເຂົ້າໃຈມະນຸດມະນາເຮົາແຫຼະ ເຮົາເປັນລູກນ້ອງເຂົາ. ປະມານແລ້ວມັນເສົ້າ ປະມານໄດ້ເສົ້າ ບ່າວສົມຈິດກໍໄດ້ພີ່ນ້ອງເອີຍ ເສົ້າຫຼາຍ. ບາງຄັ້ງກໍທໍ້ ທໍ້ກັບຊີວິດຕົວເອງ ທໍ້ສຸດໆເລີຍພີ່ນ້ອງເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ ຊິໄປຕໍ່ຫຼືຊິພໍສ່ຳນີ້ ຄັນຊິຢູ່ສ່ຳນີ້ມັນກໍບໍ່ໄດ້ເນາະ. ຊີວິດຕ້ອງເດີນໜ້າພີ່ນ້ອງເອີຍ ຕາບໃດທີ່ມີລົມຫາຍໃຈ ຕາບໃດທີ່ຍັງມີຊີວິດ ບໍ່ສູ້ບໍ່ໄດ້ເນາະ ເກີດມາແລ້ວຕ້ອງສູ້ພີ່ນ້ອງ. ອັນນີ້ປະສົບການຊີວິດ ການຮຽນຮູ້ ຫຼືວ່າມັນ ສະຫວັນນີ້ທົດສອບເຮົາບໍ່ເນາະ. ເກີດມານີ້ມັນກະບໍ່ມີຄຳວ່າສະໜຸກສຸກສະບາຍເນາະ. ເພິ່ນຄືຊິທົດສອບເຮົາບໍ່ເນາະພີ່ນ້ອງເນາະ. ຫຼືວ່າເຮົາຊິ ອະນາຄົດນີ້ອາດຊິມີບໍ່ເນາະ ເປັນເສດຖີວ່າຊັ້ນເນາະ. ຝັນໄປ ວ່າມັນຊິຝັນແຫຼະພີ່ນ້ອງເອີຍ ຝັນແລ້ວ. ຕອນນີ້ເຮົາທຸກຍາກຢູ່ ໂອ້ຍ ບໍ່ມີເງິນມີຄຳເລີຍ. ຕໍ່ໄປຊິເປັນເສດຖີບໍ່ຈັກພີ່ນ້ອງ. ແວວວ່າສົມຈິດຄືຢູ່ບໍ່? ເວົ້າບໍ່ໄດ້ເນາະ ອະນາຄົດເນາະ ອີກ 5-6 ປີ ເປັນເສດຖີ ໃຜຊິວ່າໄດ້ເນາະ ບໍ່ຮູ້ເດ້ເນາະ. ຖືກເລກລາງວັນທີໜຶ່ງ ເປັນໄປໄດ້ເນາະ. ຫຼືບໍ່ຊັ້ນກະ ພໍ່ແມ່ພີ່ນ້ອງເບິ່ງຄລິບບ່າວສົມຈິດນີ້ນະ ໂອ້ຍ ແຕກລ້ານວິວ 2 ລ້ານວິວ 3 ລ້ານວິວ ໂອ້ຍ ບ່າວສົມຈິດກໍມີເງິນເກັບໄປໄດ້ ມີເງິນໃຊ້ໄດ້ພີ່ນ້ອງເອີຍ. ອາໄສພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ໃນການໃຊ້ຊີວິດພີ່ນ້ອງເອີຍເນາະ. ຊີວິດນີ້ສົງສານເດ້ ບ່າວສົມຈິດສົງສານໃນຕົງນີ້. ບາງຄັ້ງກໍໃຊ້ຊີວິດຄົນດຽວເນາະ ກົດດັນຫຼາຍສິ່ງຫຼາຍຢ່າງ ບາງເທື່ອກົດດັນ ກົດດັນຫຼາຍສິ່ງຫຼາຍຢ່າງ ບາງຄັ້ງກໍຂາດກຳລັງໃຈພີ່ນ້ອງເອີຍ. ຂາດກຳລັງໃຈ ຄືວ່າແຫຼະ ບ່າວສົມຈິດກໍເປັນລູກຊາຍດຽວເນາະ ລູກຊາຍດຽວ ກໍເອີ້ນວ່າຕອນນີ້ກໍບໍ່ມີພໍ່ບໍ່ມີແມ່ ກໍເອີ້ນວ່າພໍ່ແມ່ຈາກໄປນະ. ຄົນເຮົາເກີດແລ້ວກໍຕ້ອງຕາຍເນາະ ເປັນລູກຊາຍດຽວ ກຳພ້າກຳພ້ອຍ ລູກກຳພ້າກຳພ້ອຍ. ຕົ້ນທຶນຊີວິດມັນກໍເກີດມາມັນກໍບໍ່ມີແນ່ຢູ່ແລ້ວເນາະ ກໍເອີ້ນວ່າຕ້ອງໄດ້ດີ້ນລົນຜູ້ດຽວ ດີ້ນລົນສູ້ຊົນກັບຊີວິດທີ່ພົບພໍ້ຢູ່ໃນຂະນະນີ້ ພີ່ນ້ອງເອີຍ. ບ່າວສົມຈິດຈຳເປັນໄດ້ສູ້ໄດ້ຊົນ ໂອ້ຍ ບໍ່ແມ່ນທຳມະດາເດ້. ກໍມີຫຼາຍສິ່ງຫຼາຍຢ່າງເກີດຂຶ້ນກັບບ່າວສົມຈິດເນາະ ແຕ່ບ່າວສົມຈິດກໍພະຍາຍາມສູ້ຊົນ ດີ້ນລົນໃນການດຳລົງຊີວິດ. ຊຸມື້ນີ້ ໂອ້ຍ ເພິ່ນວ່າທຸກເພິ່ນກໍບໍ່ດີເດ້ພີ່ນ້ອງເນາະ. ທຸກເພິ່ນກໍວ່າບໍ່ດີ ມີເພິ່ນຈະວ່າພີ່ນ້ອງເດ້ຊຸມື້ນີ້. ຖ້າເຮົາເປັນຄົນທຸກຄົນຍາກ ບໍ່ມີເງິນບໍ່ມີຄຳ ບໍ່ມີທຸກຢ່າງນີ້ ໂອ້ຍ ລຳບາກສຸດໆເລີຍພີ່ນ້ອງເອີຍ. ແມ້ກະທັ່ງຄົນທີ່ເຮົາຮັກກໍຄ່ອຍຫາຍໄປເທື່ອລະໜ້ອຍ ເທື່ອລະໜ້ອຍໄດ໋. ເພື່ອນສະຫາຍທຳມິດ ຍາດຕິພີ່ນ້ອງຕ່າງໆນີ້ນະ ເລີ່ມຫາຍໄປເທື່ອລະໜ້ອຍ ເທື່ອລະໜ້ອຍ ເລື່ອງ ເອີ້ນວ່າເລີ່ມອອກຈາກຊີວິດໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ ເອີ້ນວ່າຊິບໍ່ມີເຫຼືອໃຜເດ້ ຄວາມໝາຍນະ. ນີ້ແຫຼະຊີວິດເນາະ ມັນກໍບໍ່ທຳມະດາຊີວິດກໍໄດ້. ວ່າມາມັນເສົ້າພີ່ນ້ອງເອີຍ ຊີວິດມັນເສົ້າ ແຕ່ວ່າ ແຕ່ກໍສູ້ຊົນແຫຼະພີ່ນ້ອງ ກໍສູ້ຊົນ ກໍໃຊ້ພໍ່ແມ່ພີ່ນ້ອງຫັ້ນແຫຼະ ເປັນ FC ຫຼືວ່າເປັນກຳລັງໃຈໃຫ້ບ່າວສົມຈິດເນາະ. ຄິດວ່າອີ່ຕົນຜູ້ຊາຍຄົນນີ້ເນາະ ທີ່ສູ້ຊົນດີ້ນລົນຄົນດຽວວ່າຊັ້ນຊະ ເພາະວ່າຍາດຕິພີ່ນ້ອງກໍບໍ່ຄ່ອຍມີ ເພາະວ່າຄັນຍາດຕິພີ່ນ້ອງເຂົາກໍໃຊ້ຊີວິດຂອງໃຜຂອງມັນ ເຮົາກໍເຂົ້າໃຈເຂົາເນາະ. ເຂົາກໍດີ້ນລົນສູ້ຊົນຊີວິດໃຜຊີວິດມັນ ເຮົາກໍເຂົ້າໃຈຊີວິດ ເຮົາກໍໃຊ້ຊີວິດຂອງເຮົາຄືກັນ. ອາໄສ FC ທຸກຄົນນີ້ແຫຼະ ເປັນກຳລັງໃຈໃຫ້ໃນການໃຊ້ຊີວິດພີ່ນ້ອງເອີຍເນາະ. ບາງຄັ້ງມັນອາດຊິເມື່ອຍແດ່ ກໍເປັນທຳມະດາ ທຸກຄົນກໍຕ້ອງເມື່ອຍແຫຼະເນາະ ບໍ່ວ່າຜູ້ໃດດອກ. ຄັນບໍ່ເມື່ອຍກໍຄືເປັນລູກເສດຖີກໍຍັງເມື່ອຍວ່າຊັ້ນຊະ ຕ່າງແຕ່ວ່າມັນເມື່ອຍນ້ອຍເນາະ. ແຕ່ເຮົາເປັນຄົນທຸກຄົນຍາກນີ້ ໂອ້ຍ ສູ້ຊົນດີ້ນລົນຫາເງິນຫາຄຳ ເປັນລູກຈ້າງເຂົາຊີ້ນະ ມັນກະໃຊ້ຊີວິດກະລຳບາກຢູ່ເນາະ. ເຮັດຫຍັງບໍ່ຖືກໃຈເຈົ້ານາຍ ເຂົາກໍວ່າເອົາໃຫ້ ມັນກໍເປັນທຳມະດາເນາະ. ນີ້ແຫຼະຊີວິດເນາະ ມັນຖືກເວົ້າເປັນທຳມະດາຢູ່ແລ້ວ ໃຜເຄີຍພົບພໍ້ແດ່ເນາະ. ວ່າຊີ້ນີ້ ໂອ້ຍ ພົບພໍ້ຫຼາຍສິ່ງຫຼາຍຢ່າງ ບາງຄັ້ງກໍທໍ້ ທໍ້ ບາງຄັ້ງກໍຄິດນ້ອຍໃຈ ໂອ້ ຊີວິດເປັນຊີ້ເນາະ. ອັນນີ້ເອີ້ນວ່າຄວາມທຸກນະ ທຸກທັງກາຍທັງໃຈກໍມີ ກໍວ່າໄດ້ເນາະ. ບາງຄັ້ງເຮົາຄິດໃນພະລັງບວກເນາະ ເຕີມພະລັງບວກເຂົ້າໄປ ເຮົາກໍມີແຮງຜັກດັນຂຶ້ນມາ ໂອ້ ຊີວິດເຮົາຊິຢູ່ຈຸດນີ້ມັນກໍບໍ່ໄດ້. ພະຍາຍາມເຂັ້ມແຂງຕົວເອງເດ້ ບາງຄັ້ງກໍໄດ້ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິເຂັ້ມແຂງຮອດໃສເນາະ. ຊີວິດຄົນເຮົາມັນກະມີເມື່ອຍມີທໍ້ກໍເປັນທຳມະດາ ໝົດກຳລັງໃຈກໍເປັນທຳມະດາ ແຕ່ກໍພະຍາຍາມທີ່ຈະເຂັ້ມແຂງກັບຊີວິດຕົວເອງພີ່ນ້ອງເອີຍເນາະ. ອາໄສທຸກຄົນທີ່ເປັນ FC ຕິດຕາມບ່າວສົມຈິດເນາະ ໃຫ້ກຳລັງໃຈ ກໍຖືວ່າດີໃຈແລ້ວພີ່ນ້ອງເອີຍ. ວ່າຊຸມື້ນີ້ມີແຕ່ຄົນດູຖູກບ່າວສົມຈິດພີ່ນ້ອງເອີຍ ມີຄົນດູຖູກດູແຄນ ຍາມບໍ່ມີມີແຕ່ຄົນດູຖູກພີ່ນ້ອງເອີຍ ຍາມມີນີ້ ໂອ້ ຄິດວ່າຍາດຕິພີ່ນ້ອງຄືຊິມາຫຼາຍ. ສາທຸເດີ ຖືກເລກລາງວັນທີ 1 ເນາະ ບໍ່ຮູ້ວ່າພີ່ນ້ອງຊິມີບໍ່ ຊິມີຄົນແຊັດຫາຢູ່ເນາະ. ມີລົດມີເຮືອນມີບ້ານນີ້ ໂອ້ຍ ເວົ້າບໍ່ໄດ້ເນາະ ຜູ້ນັ້ນກໍ ໂອ້ຍ ຄົນຂ້ອຍຮູ້ຈັກລາວແຕ່ວ່າ ເພິ່ນນີ້ເນາະ ລາວເຄີຍຫຼິ້ນເຟສຫຼິ້ນຫຍັງ ເພິ່ນວ່າໄປຊັ້ນໃດ ບາງຄົນກໍໄດ້ເນາະ. ຄັນວ່າມີຖືກເລກລາງວັນທີ 1 ໂອ້ ໄດ້ແຕ່ຝັນເດ້ວ່າ ຢູ່ໄດ້ແຕ່ຝັນ ໄດ້ແຕ່ຝັນພີ່ນ້ອງເອີຍ. ຝັນດີກວ່າບໍ່ຝັນເນາະ ເທື່ອບຸນວາສະໜາມີ ບໍ່ທັນເຖິງ ບຸນວາສະໜາເຮົາບໍ່ທັນມາຮອດຫັ້ນນະ ຊະ ຫຼືວ່າປີໜ້າບໍ ຫຼືວ່າປີນີ້ກໍບໍ່ຮູ້ເນາະ. ເດ້ ຂໍພອນນຳພະຍານາກໄດ້ບໍ່ເນາະ ນີ້ ຂໍພອນນຳເພິ່ນເດີ ໃຫ້ຖືກລາງວັນທີ 1 ເດີປູ່ເດີ ປູ່ ປູ່ເອີຍ ປູ່ອະນາໄມໃຫ້ເລີຍນະ ທຳຄວາມສະອາດໃຫ້ແລ້ວປູ່ ກໍບອກເລກບອກຫຼານ ບອກລູກແດ່ ແມ່ນກັນເນາະ ອະນາໄມໃຫ້ຢ່າງຄັກຢ່າງແນ່ ຈົບຢ່າງງາມພຸ້ນ ເປີດນ້ຳໃຫ້ແລ້ວປູ່ ນີ້ນະ ບອກເລກແດ່ເດີ ໃຫ້ໂຊກໃຫ້ລາບແດ່ ໃຫ້ພົບຄົນດີໆ ໃຫ້ມີຄົນຮັກຄົນຫອມ ໃຫ້ມີຄົນເອັນດູແດ່ເດີປູ່ເດີປູ່. ນີ້ປູ່ເດີພີ່ນ້ອງເອີຍ ບ່າວສົມສິດຢູ່ກັບປູ່ ໃຫ້ຄົນຮັກຄົນຫອມເດີປູ່ເດີ ອະນາໄມໃຫ້ແລ້ວ ໄປທາງໃດ ໄປທາງເໜືອ ໄປທາງໃຕ້ ໃຫ້ຕະຫຼອດປອດໄພ ປູ່ເອີຍປູ່ ອີ່ຕົນລູກແດ່ປູ່ເອີຍ ມາຫາເງິນຫາຄຳນີ້ ບາງຄັ້ງນີ້ກະອຸກໃຈເດ້ປູ່ເອີຍ ບອກລູກບອກຫຼານ ສົ່ງໂຊກສົ່ງລາບ ສົ່ງບຸນສົ່ງບາລະມີໃຫ້ລູກໃຫ້ຫຼານ ຫາເງິນໃຫ້ຄຳກະໃຫ້ໄດ້ ໃຫ້ມີຄົນເບິ່ງຢູທູບຫຼາຍໆ ເຟສບຸກຫຼາຍໆເດີປູ່ເດີ ຫຼືບໍ່ຊັ້ນກະໃຫ້ລູກຖືກເລກລາງວັນທີ 1 ບໍ່ ງວດນີ້ກໍດີເນາະ ທີ່ວ່າຊື້ໄດ້ໃບໜຶ່ງເນາະ ໃຫ້ມັນຖືກອອກລາງວັນທີ 1 ເດີປູ່ເດີ ງວດນີ້ເດີປູ່ເດີ ປູ່ເອີຍປູ່ ລູກຂໍຖອນ ງວດນີ້ລູກຂໍແລ້ວ ຫຼືວ່າໃຫ້ຖືກເລກຫຍັງກໍໄດ້ກໍແລ້ວແຕ່ປູ່ເອີຍ. ຊ່ວງນີ້ຮູ້ສຶກວ່າການໃຊ້ຊີວິດເນາະ ບາງຄັ້ງກະລູກກະອຸກໃຈໄດ໋ປູ່ເອີຍ ຢູ່ນຳເຂົາກະອຸກໃຈໄດ໋ປູ່ເນາະ ເຂົ້າໃຈຢູ່ບໍ່ປູ່? ນີ້ແຫຼະຊີວິດຂອງບ່າວສົມຈິດ ມາອັບເດດສະຖານະການ ເພາະວ່າບໍ່ໄດ້ອັດຄລິບດົນໆນະພີ່ນ້ອງ ໃນຊ່ອງນີ້ແຫຼະ ບ່າວສົມຈິດ Channel ເນາະ. ສະນັ້ນແລ້ວຝາກທຸກຄົນເປັນກຳລັງໃຈໃຫ້ບ່າວສົມຈິດໃນການໃຊ້ຊີວິດແຕ່ລະວັນ ເພາະວ່າແຕ່ລະມື້ນີ້ບ່າວສົມຈິດກໍບໍ່ໄດ້ຢູ່ຊື່ໆເນາະ ກໍມີວຽກຫຼາຍສິ່ງຫຼາຍຢ່າງເລີຍ ກໍເລີຍບໍ່ໄດ້ມາອັດຄລິບໃຫ້ພໍ່ແມ່ພີ່ນ້ອງເຮົາ. ສະນັ້ນແລ້ວກໍອາໄສທຸກຄົນທີ່ເຫັນອົກເຫັນໃຈບ່າວສົມຈິດໃນການໃຊ້ຊີວິດຢູ່ທີ່ປະເທດໄທເນາະ ຫາເງິນຫາຄຳ ໃຫ້ເປັນກຳລັງໃຈໃຫ້ບ່າວສົມຈິດເດີພີ່ນ້ອງເດີ ໃນການໃຊ້ຊີວິດ. ຊຸມື້ນີ້ມັນກະມີທັງຫຼາຍສິ່ງຫຼາຍຢ່າງທີ່ກົດດັນເນາະ ແຕ່ກະບໍ່ເປັນຫຍັງ ບ່າວສົມຈິດກໍພະຍາຍາມສູ້ ແລ້ວກໍເປັນກຳລັງໃຈໃຫ້ຕົວເອງສະເໝີ. ເຖິງບັນຫານັ້ນມັນຊິຍາກສ່ຳໃດ ມີຄົນດ່າ ມີຄົນດູຖູກສ່ຳໃດເນາະ ບ່າວສົມຈິດກໍຊິພະຍາຍາມຜ່ານໄປໃຫ້ໄດ້ເນາະ. ບາງຄັ້ງກໍ ຊີວິດນີ້ມັນກະຊິວ່າຈັ່ງໃດວະ ມັນມີຄວາມລະອຽດອ່ອນວ່າຊັ້ນຊະ ຄັນບໍ່ເກີດກັບໂຕເຮົາອາດຊິບໍ່ຮູ້ວ່າຊັ້ນຊະ. ຄືບ່າວສົມຈິດຄືກັນຫັ້ນແຫຼະ ສູ້ສຸດຊີວິດຕອນນີ້ເນາະ. ມີທັງຄົນດູຖູກ ມີທັງຄົນດ່າ ມີທັງຄົນປ້ອຍ ຫຼາຍສິ່ງຫຼາຍຢ່າງ ຫຼາຍປະການ ທີ່ຄວາມຮູ້ສຶກ ຫຼືວ່າໄດ້ຍິນມາ ບ່າວສົມຈິດກໍພະຍາຍາມອົດທົນກັບສິ່ງທີ່ມັນເກີດຂຶ້ນເນາະ ກັບຊີວິດຕົວເອງ. ຫວັງວ່າມັນຊິຜ່ານໄປໃຫ້ໄດ້ ໃຫ້ທຸກຄົນເປັນກຳລັງໃຈໃຫ້ບ່າວສົມຈິດເດີ ໃນການສູ້ຊີວິດເດີພີ່ນ້ອງເດີ. ຝາກພໍ່ແມ່ພີ່ນ້ອງເຮົາເປັນກຳລັງໃຈ ຖືວ່າໄດ້ມາອັດຄລິບໃຫ້ພໍ່ແມ່ພີ່ນ້ອງເຮົາຮັບຮູ້ໄດ້ເບິ່ງກັນເນາະ ວ່າບ່າວສົມຈິດກໍຍັງຢູ່ດີມີແຮງ ແລ້ວກໍສູ້ຊີວິດເໝືອນເດີມ. ອາໄສພໍ່ແມ່ພີ່ນ້ອງເຮົາທຸກຄົນເປັນກຳລັງໃຈໃນການລົງຊີວິດ. ມື້ນີ້ບ່າວສົມຈິດກໍມາຂໍປູ່ເພິ່ນເນາະ ໃຫ້ມັນຖືກເລກແດ່ເດີ ລາງວັນທີ 1 ກໍດີເນາະ. ປູ່ເອີຍປູ່ ນີ້ລູກອະນາໄມໃຫ້ແດ່ນີ້ປູ່ເອີຍ ອະນາໄມໃຫ້ແດ່ນີ້ ສະອາດຄືຫຍັງນີ້ປູ່. ສະນັ້ນທຸກຄົນເປັນກຳລັງໃຈໃຫ້ບ່າວສົມຈິດໃນການໃຊ້ຊີວິດເດີທຸກຄົນເດີ.